ສະຫວັດດີຄັບພີ່ນ້ອງ, ມື້ນີ້ບ່າວກວ້າງຊິພາມາເບິ່ງຖະໜົນຫົນທາງຂອງປະເທດໄທອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວກວ້າງຊິພາມາເບິ່ງຖະໜົນເຂົ້າໄຮ່ເຂົ້າສວນຂອງປະເທດໄທພີ່ນ້ອງ. ໂອ້ໂຫ ນະຄັບ ຂອງຈັງຫວັດສະລະບູລີພີ່ນ້ອງ. ນີ້ພີ່ນ້ອງ ປາດໂທ້ພີ່ນ້ອງ ທາງເຂົ້າໄຮ່ເຂົ້າສວນຄືມາປູຢາງຄັກແນ່ແທ້ພີ່ນ້ອງ. ເບິ່ງແດ່ ປາດໂທ້ ແຖວນີ້ຊິເປັນສວນອ້ອຍ ສວນມັນ ສວນເຂົ້າໂພດເພິ່ນເດີພີ່ນ້ອງ. ປາດໂທ້ ປູຢາງຄັກອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ ເບິ່ງແດ່ ກະຄືທາງເຂົ້າເມືອງນີ້ພີ່ນ້ອງເອີຍ ເບິ່ງນີ້ ໂອ້ໂຫ ນະຄັບ. ເອົ້າ ກ່ອນອື່ນກະທັກທາຍສະບາຍດີ ສະຫວັດດີຄັບ FC ຝັ່ງໄທ, ສະບາຍດີ FC ຝັ່ງລາວ ແລ້ວກະຕ່າງປະເທດນຳເດີພີ່ນ້ອງ. ຂໍຕ້ອນຮັບເຂົ້າສູ່ຊ່ອງບ່າວກວ້າງຄົນໄກຖິ່ນພີ່ນ້ອງ. ມື້ນີ້ບ່າວກວ້າງຊິພາມາເລາະອີກພີ່ນ້ອງເອີຍ ມາເບິ່ງຖະໜົນຫົນທາງຂອງປະເທດໄທ ປະເທດທີ່ພັດທະນາແບບບໍ່ຢຸດບໍ່ຢ່ອນນະພີ່ນ້ອງ. ເບິ່ງແດ່ພີ່ນ້ອງເອີຍ ຊ່ວງນີ້ກໍບ່າວກວ້າງຊິເປັນຫວັດເປັນໄອພີ່ນ້ອງ ເວົ້າກໍສຽງແຕກສຽງເຕີບໄປແລ້ວບັດນີ້. ມາ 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 ພີ່ນ້ອງມາຮັບຊົມກັນ. ເບິ່ງແດ່ພີ່ນ້ອງ ສະອອນ ພີ່ນ້ອງ ສະອອນ ສະອອນ ບ່າວກວ້າງນີ້ສະອອນ ສະອອນ ໄປທາງໃດກໍສະອອນແຕ່ຢ່າງດຽວນີ້ລະ. ສະອອນຖະໜົນຫົນທາງເພິ່ນນີ້ດີອີ່ຫຼີພີ່ນ້ອງ. ຕາມຊົນນະບົດ ຕາມເຂົ້າໄຮ່ເຂົ້າສວນນີ້ ຖະໜົນນີ້ມີແຕ່ເສັ້ນດີໆທັງນັ້ນນະພີ່ນ້ອງ. ເບິ່ງດີກວ່າ ຖະໜົນແຕ່ລະເສັ້ນນະ ປາດໂທ້ ນີ້ພີ່ນ້ອງ ນີ້ຖະໜົນອັນສອງເລນນ້ອຍໆນີ້ກໍເບິ່ງແດ່ ເທຄອນກຣີດພຸ້ນເດ້ພີ່ນ້ອງເອີຍ ເພິ່ນເທຄອນກຣີດເຂົ້າພຸ້ນເລີຍເດ້ ເບິ່ງແດ່ ປາດໂທ້ ທາງເຂົ້າໄຮ່ເຂົ້າສວນເພິ່ນໄດ໋ພີ່ນ້ອງເອີຍ. ຂະໜາດທາງເຂົ້າໄຮ່ເຂົ້າສວນເພິ່ນຍັງເທຄອນກຣີດ ຫຼືວ່າລາດຢາງພີ່ນ້ອງເອີຍ. ໂອ້ຍ ຖ້າແບບນີ້ກໍຖືວ່າໂອເຄນະ ຖືວ່າດີແລ້ວພີ່ນ້ອງເອີຍ. ສຳລັບທີ່ບ່າວກວ້າງເຫັນມາໃນທຸກພື້ນທີ່ເນາະພີ່ນ້ອງ ຖະໜົນນີ້ດີເກືອບທຸກເສັ້ນເລີຍກໍວ່າໄດ້ພີ່ນ້ອງ 99 ເປີເຊັນລະ ທີ່ວ່າຖະໜົນດີ. ນອກນັ້ນກໍຈະເປັນທາງລຸກລັງຕາມບ້ານຕາມເຮືອນເພິ່ນຫັ້ນລະພີ່ນ້ອງ. ແຕ່ວ່າຕົວນີ້ເຫັນບໍ່ ອັນຖະໜົນແບບຖະໜົນຫຼວງບໍ່ ຖະໜົນຫຼວງຊົນນະບົດບໍ່ ຖະໜົນຫຼວງລັດຖະບານບໍ່ເນາະ ເພິ່ນ ທີ່ວ່າເພິ່ນມາຄອມເມັນບອກຫັ້ນນະພີ່ນ້ອງ. ບ່າວກວ້າງກະເລີ່ມຮູ້ຂໍ້ມູນແດ່ແລ້ວພີ່ນ້ອງວ່າຖະໜົນ ມີຖະໜົນຫຼວງກັບຖະໜົນເອກະຊົນເນາະພີ່ນ້ອງ ເພິ່ນວ່າເນາະ ແລ້ວກະຖະໜົນປະຊາຊົນ ທີ່ອອກກັນກໍເຮັດເອງບາງທີກໍນັ້ນເນາະ. ຕາມພູຕາມເຂົານີ້ເພິ່ນຊິເທຢາງ ເທຄອນກຣີດເຕັມໆ ພີ່ນ້ອງ. ໂອ້ຍ ນະ ອິດສະອອນ ອອນຊອນປະເທດໄທພີ່ນ້ອງເອີຍ ອອນຊອນອີ່ຫຼີເດ້ ສຳລັບບ່າວກວ້າງນີ້. ເຂົາຢູ່ບ້ານໃດກໍຕາມນີ້ ກະຕ່າງວ່າດີ ບ່າວກວ້າງຍັງວ່າດີເດ້ ບ້ານບ່າວກວ້າງຍັງບໍ່ໄດ້ດີປານນີ້ເດ້. ບາງບ້ານນີ້ຍັງເປັນອັນທາງຫີນແດງຢູ່ເດ້ ທາງໝາກຫີນແຮ່ຫັ້ນນະ ທາງຫີນແດງຫັ້ນນະ. ອັນນີ້ຄືວ່າໂອເຄນະ ເທຄອນກຣີດແບບນີ້ເນາະ. ດຽວບ່າວກວ້າງຊິພາມາເບິ່ງຂ້າງໜ້ານີ້ພີ່ນ້ອງ ຫຼັງຈາກທີ່ເຮົາອອກຈາກເສັ້ນນີ້ໄປນະ ພົ້ນເສັ້ນນີ້ນະ ຊິເຈີທາງດີໆ ແບບນຽວກິບດຳປື້ໆເລີຍພີ່ນ້ອງ ເພິ່ນເທຄອນກຣີດ. ບໍ່ຮູ້ວ່າຖະໜົນເສັ້ນນີ້ເສັ້ນໃດນະພີ່ນ້ອງ ບ່າວກວ້າງກໍບໍ່ຄ່ອຍຮູ້ເນາະ ກໍເລີຍຖ່າຍມາໃຫ້ FC ໄດ້ເບິ່ງ. ບ້ານເຮືອນເພິ່ນກໍຫ່າງນະ ເສັ້ນນີ້ ຖະໜົນນີ້ ບ້ານເຮືອນກໍບໍ່ຄ່ອຍຫຼາຍປານໃດ ເລີ່ມຫ່າງໆລະ. ແຕ່ກໍມີຮ້ານຄ້າເສີຍເດ້ພີ່ນ້ອງ ແຖວນີ້ມື້ນີ້ ມີຮ້ານຄ້າແບບເພິ່ນຂາຍອັນນ້ຳ ຂາຍໃນ ຂາຍຂອງໃຊ້ຫັ້ນນະ ຫຼາຍຢູ່ເດ້ ນີ້ນະ. ຕາມປ່າຕາມເຂົານີ້ ຖະໜົນນະ. ເອົາ ເບິ່ງກັນໄປຍາວໆ ພີ່ນ້ອງ ເບິ່ງກັນໄປຍາວໆ. ທາງໃດແດ່ຖະໜົນດີພີ່ນ້ອງ ບ່າວກວ້າງມີໂອກາດໄດ້ໄປ ອາດຊິໄດ້ໄປຖ່າຍເດີ ແຖວຈັງຫວັດທີ່ FC ໄດ້ຢູ່ ບໍ່ແນ່ບໍ່ນອນເນາະພີ່ນ້ອງ ອາດຊິໄດ້ໄປ. ນີ້ໃຜຊິຄິດວ່າຊິໄດ້ມາວະ ນີ້ໆໆໆ ພົ້ນນີ້ໄປພີ່ນ້ອງ ພົ້ນນີ້ໄປປຶບ ພົ້ນນີ້ໄປປຶບ ນີ້ພົ້ນໂຄ້ງຕົວນີ້ໄປປຶບ ເປັນ ປັນຖະໜົນໃໝ່ເລີຍເດ້ ຊິເປັນຖະໜົນໃໝ່ແລ້ວບາດນີ້ ເບິ່ງນະ ໜ່ວຍນີ້ ໂຄ້ງຂ້າງໜ້ານີ້ເປັນຖະໜົນໃໝ່ເລີຍເດີບາດນີ້ ນີ້ໆໆ ຂຶ້ນປຶບ ເປັນຖະໜົນໃໝ່ ວັບ ນີ້ເຫັນບໍ່ ປາດໂທ້ ສຸດຍອດ ສຸດຍອດ ພີ່ນ້ອງ ພີ່ນ້ອງຝັ່ງໄທ ໂອ້ໂຫ ນະ ສຸດຍອດອີ່ຫຼີນະ ຖະໜົນນີ້ ຖະໜົນເສັ້ນນີ້ສຸດຍອດອີ່ຫຼີ ຍອມຮັບເລີຍ ຍອມຮັບເລີຍວ່າ ໂອ້ໂຫ ນະ ສຸດຍອດອີ່ຫຼີ. ມີແຕ່ຢາກວ່າ ຢາກເວົ້າແນວໃດກໍວ່າເດີ ຂ້ອຍບໍ່ສົນລະພີ່ນ້ອງເອີຍ ຂ້ອຍອອນຊອນຖະໜົນປະເທດໄທ ໄປທາງໃດກໍເຈີແຕ່ຖະໜົນດີໆ ຖະໜົນແບບລຸກລັງບໍ່ມີນະ 99% ນະ ຖະໜົນດີເລີຍພີ່ນ້ອງ ໂອ້ໂຫ ນະຄັບ. ສຸດຍອດອີ່ຫຼີ ສຸດຍອດອີ່ຫຼີ ປະເທດໄທນີ້.